ລ້ວພະເຈົ້າ ພວກລູກຮູ້ວ່າພະອົງນັ້ນຊົງເປັນຄວາມຮັກ. ສິ່ງທີ່ພະເຈົ້ານັ້ນຕ້ອງການຈາກຊີວິດຂອງພວກລູກນັ້ນ ຄືເຫັນພວກລູກນັ້ນນະມັດສະການພະເຈົ້າ. ໃຫ້ພວກລູກນັ້ນທີ່ຈະວາງທຸກສິ່ງນັ້ນໄວ້ກັບພະອົງ, ວາງຄວາມກະວົນກະວາຍ, ວາງຄວາມອິດເມື່ອຍນັ້ນໄວ້ກັບພະເຈົ້າ, ເພາະພະເຈົ້ານັ້ນຊົງໄຊຊະນະທີ່ໄມ້ກາງແຂນທຸກຢ່າງແລ້ວ. ຮາເລລູຢາ ພະເຈົ້າ, ໃຫ້ພວກເຮົາທີ່ຈະໃຊ້ຊີວິດຂອງພວກເຮົານັ້ນ ທີ່ຈະຖວາຍກຽດພະເຈົ້າພຽງຜູ້ດຽວ. ໃນພະຄຳພີເພງສັນລະເສີນຊົງກ່າວໄວ້ວ່າ, ຂໍໃຫ້ສິ່ງທັງໝົດເຫຼົ່ານີ້ຈົ່ງຍ້ອງຍໍສັນລະເສີນພະນາມຂອງພະອົງ, ອົງພະຜູ້ເປັນເຈົ້າ, ເພາະພະນາມຂອງພະອົງຍິ່ງໃຫຍ່ກວ່ານາມໃດໆທັງສິ້ນ. ພະສະຫງ່າລາສີຂອງພະອົງສູງສົ່ງເໜືອແຜ່ນດິນໂລກ ແລະ ທັງຢູ່ເໜືອຟ້າສະຫວັນ. ອາເມນ. ໃຫ້ເຮົາຈະໃຊ້ຫົວໃຈຂອງເຮົາທີ່ຈະນະມັດສະການພະເຈົ້າ. າສັນເສີນດ້ວຍຄວາມຍິ່ງໃຫຍ່. ບໍ່ມີໃຜ ຫຼື ສິ່ງໃດເທົ່າທຽມພຣະອົງຜູ້ຊົງລິດຍິ່ງໃຫຍ່. ເຮົາຍົກຍ້ອງ ເຮົາຍົກຍ້ອງພຣະນາມພຣະອົງ, ເຮົາສັນເສີນດ້ວຍຄວາມຍິ່ງໃຫຍ່. ບໍ່ມີໃຜ ຫຼື ສິ່ງໃດເທົ່າທຽມພຣະອົງຜູ້ຊົງລິດຍິ່ງໃຫຍ່. ໃຫ້ແຜ່ນດິນໂຫ່ຮ້ອງຍິນດີ. ແຜ່ນດິນໂຫ່ຮ້ອງຍິນດີ ໃນທີ່ສູງເຢັນຊື່ນບານ, ຈັກກະວານຊື່ນຊົມຍິນດີ. ພະສິລິຂອງພຣະອົງປົກຄອງຢູ່ເໜືອໂລກາ. ເຮົາຍົກຍ້ອງພຣະນາມພຣະອົງ, ເຮົາສັນເສີນດ້ວຍຄວາມຍິ່ງໃຫຍ່. ບໍ່ມີໃຜ ຫຼື ສິ່ງໃດເທົ່າທຽມພຣະອົງຜູ້ຊົງລິດຍິ່ງໃຫຍ່. ພຣະອົງຊົງຍຸຕິທຳ, ຊົງຮອບຮູ້ໃນທຸກຢ່າງ, ພຣະປັນຍາເໜືອຄວາມເຂົ້າໃຈ. ລິດອຳນາດຂອງພຣະອົງປົກຄອງຢູ່ເໜືອໂລກາ. ເຮົາຍົກຍ້ອງພຣະນາມພຣະອົງ, ເຮົາສັນເສີນດ້ວຍຄວາມຍິ່ງໃຫຍ່. ບໍ່ມີໃຜ ຫຼື ສິ່ງໃດເທົ່າທຽມພຣະອົງຜູ້ຊົງລິດຍິ່ງໃຫຍ່. ເຮົາຍົກຍ້ອງພຣະນາມພຣະອົງ, ເຮົາສັນເສີນດ້ວຍຄວາມຍິ່ງໃຫຍ່. ບໍ່ມີໃຜ ຫຼື ສິ່ງໃດເທົ່າທຽມພຣະອົງຜູ້ຊົງລິດຍິ່ງໃຫຍ່. ພຣະສິລິຂອງພຣະອົງ, ພຣະສິລິຂອງພຣະອົງ, ລິດອຳນາດຂອງພຣະອົງ ຄອບຄອງຢູ່ເໜືອໂລກາ. ເຮົາຍົກຍ້ອງພຣະນາມພຣະອົງ, ເຮົາສັນເສີນດ້ວຍຄວາມຍິ່ງໃຫຍ່. ບໍ່ມີໃຜ ຫຼື ສິ່ງໃດເທົ່າທຽມພຣະອົງຜູ້ຊົງລິດຍິ່ງໃຫຍ່. ເຮົາຍົກຍ້ອງພຣະນາມພຣະອົງ, ເຮົາສັນເສີນດ້ວຍຄວາມຍິ່ງໃຫຍ່. ບໍ່ມີໃຜ ຫຼື ສິ່ງໃດເທົ່າທຽມພຣະອົງຜູ້ຊົງລິດຍິ່ງໃຫຍ່. ຮາເລລູຢາ ພຣະເຈົ້າ. ແມ່ນແລ້ວພຣະອົງ, ພວກລູກນັ້ນຍົກຍໍພຣະນາມຂອງພຣະເຈົ້າ, ເພາະພຣະນາມຂອງພຣະອົງເປັນພຣະນາມທີ່ຍິ່ງໃຫຍ່. ແມ່ນ. ບໍ່ມີພຣະນາມໃດທີ່ຈະປຽບເໝືອນພຣະນາມຂອງພຣະເຈົ້າ. ແມ່ນ. ໃນພຣະຄຳຂອງພຣະເຈົ້າ, ເອສາຍາຊົງກ່າວໄວ້ວ່າ, ແທ້ຈິງທ່ານທົນທຸກເປັນຂອງພວກເຮົາ ແລະ ທົນຄວາມເຈັບປວດທີ່ພວກເຮົາສົມຄວນໄດ້ຮັບ. ແຕ່ຍ້ອນການບາບຂອງພວກເຮົານັ້ນ, ທ່ານຈຶ່ງໄດ້ຮັບບາດເຈັບ, ຖືກຂ້ຽນ, ຖືກຕີຍ້ອນການຊົ່ວຮ້າຍຂອງພວກເຮົາ. ພວກເຮົາໄດ້ຮັບການປິ່ນປົວໃຫ້ດີຍ້ອນໂທດທີ່ທ່ານຮັບ, ດີປົກກະຕິຍ້ອນການຕົບຕີທີ່ທ່ານຮັບເອົາ. ແມ່ນແລ້ວພຣະເຈົ້າ, ພຣະເຈົ້າລົງມາໃນໂລກນີ້ຍ້ອນຮັບຄວາມຜິດບາບຂອງພວກລູກ. ຫຼາຍຄັ້ງນັ້ນພວກລູກນັ້ນສະແຫວງຫາໃນສິ່ງໃດໃນໂລກນີ້ຫຼາຍໆຢ່າງ, ແຕ່ມັນບໍ່ເຮັດໃຫ້ພວກລູກນັ້ນພົບເສັ້ນທາງຂອງພຣະເຈົ້າ. ເພາະພຣະເຢຊູນັ້ນຄືລາງວັນທີ່ເຮັດໃຫ້ຊີວິດຂອງພວກລູກນັ້ນເຂົ້າໄປເຖິງພຣະເຈົ້າ. ພຣະຄຣິ ພະເຈົ້າ. ແມ່ນແລ້ວພະອົງ, ພວກລູກນັ້ນມີພະຄຣິດຜູ້ດຽວພຽງພໍແລ້ວໃນຊີວິດຂອງພວກລູກ. ອາແມນ. ເພາະພະເຢຊູຄຣິດນັ້ນ ພວກລູກນັ້ນຈຶ່ງຢືນຢູ່ທີ່ນີ້ໄດ້. ອາແມນ. ຮາເລລູຢາ ພະເຈົ້າ. ຂໍໃຫ້ທຸກສຽງເພງທີ່ພວກລູກຮ້ອງໄປນັ້ນ ໃຫ້ເປັນເຄື່ອງບູຊາທີ່ມີຊີວິດ ຖວາຍພະກຽດພະເຈົ້າພຽງຜູ້ດຽວ. ຮາເລລູຢາ ພະເຈົ້າ.